ບາຍດີ ຮັລໂຫຼ. ໂອ້ໂຫ ໄອ້ເหี้ຍ ຮັລໂຫຼ ໄອ້ເหี้ຍ ແມ່ນີ້ສຽງຕັດເລີຍ. ຮັລໂຫຼ. ບາຍດີເດີ. Hello, welcome, have room, have condom. ຂໍໂທດໄດ້ບໍ່ລະເນາະ ມີຂໍໂທດເພິ່ນ. ຮັລໂຫຼນ້ອງ. ວ່າ ໂອ້ໂຫ ນ້ອງ ສຽງນ້ອງແມ່ງໂຄດແບບຄ້າງໆເລີຍນະ ສຽງຕັດນະເຮ. ເນັດຊ້າ ຄືທີ່ຫຼາຍໆ ອັນໜຶ່ງ ນີ້ບໍ່? ໄດ້ຍິນແລ້ວ ໄດ້ຍິນແລ້ວ. ສະບາຍດີ ໄອຕີ ແລ້ວກໍໝູ່ໄອຕີເດີ ສະບາຍດີທຸກຄົນເນາະ. ມີເລື່ອງເລົ່າເນາະ ຈະມາຝາກ ຈະມາຝາກ ກ່ອນແຂ່ງ. ເລື່ອງຫຍັງ? ເລື່ອງ ຊິມາເອົາຄືນມື້ໃດ? ເລື່ອງແອບເມຍ ເລື່ອງໜຶ່ງກໍຄືແບບເລື່ອງແອບມັກ ແອບມັກ ແອບມັກຄົນໜຶ່ງ ຮະ ເອີນະ. ມຶງຢູ່ໃສນ້ອງ? ມຶງຢູ່ໃສນ້ອງ? ມຶງຢູ່ຫ້ອງນ້ຳບໍ່ນ້ອງ? ມຶງໄປລົມນຳແມ່ແລ້ວ ມັນໄປເນາະ. ຢູ່ຫ້ອງນ້ຳບໍ່ນ້ອງ? ຢູ່ໃນຫ້ອງນີ້ແຫຼະ. ສຽງຄືສະທ້ອນຢູ່ຫ້ອງນ້ຳເອີຍ. ເມື່ອກີ້ແມ່ເອີ້ນກິນເຂົ້າແມ່ນບໍ່? ແປັບໜຶ່ງເດີ. ເອີ ໂອເຄ ໄປລົມນຳແມ່ກ່ອນນ້ອງ ໄປໆ. ອ້າວ ກໍເລົ່າກ່ອນ. ເລົ່າມາໂລດ ເລົ່າມາໂລດ ເລົ່າມາໂລດ. ໂອເຄ ໂອເຄ ເອົາ ເລົ່າເລີຍຊັ້ນ. ໂອເຄ ຕອນນັ້ນຂ້ອຍຢູ່ ປ.3 ເນາະ ໄປຢູ່ຫ້ອງ ປ.3/2. ຜົມກໍໄປເຈີຄົນໜຶ່ງ ແບບຢູ່ນັ່ງໃກ້ໝູ່ ໝູ່ຜູ້ຍິງຫັ້ນເດ້ ຄືຍິງຄົນໜຶ່ງຊື່ວ່າເປົ້າ ນາງເປົ້າ. ອັນ ນ້ອງ ຕອນນີ້ນ້ອງໃສ່ຫູຟັງບໍ່ ຫຼືວ່າແນວໃດ? ບໍ່ໃສ່. ບໍ່ໄດ້ໃສ່ຫວາ? ນ້ອງມີຫູຟັງບໍ່? ໂອເຄ. ມີຫວາ? ເພາະວ່າແບບ ຊື່ ຮະ? ບໍ່ ແບບນ້ອງ ຕອນນ້ອງມີຫູຟັງບໍ່? ຕອນນີ້ນ້ອງໃສ່ຫູຟັງຫວາ? ບໍ່. ນ້ອງໃສ່ ນ້ອງມີຫູຟັງບໍ່? ໂອເຄ. ເອົ້າ ນ້ອງ ມີຫູຟັງບໍ່? ວ່າ ມີຫູຟັງບໍ່? ບໍ່ມີ. ໂອ້ໂຫ No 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 ບໍ່ມີ. ໂອ້ໂຫ ເหี้ຍ ແມ່ງວ່າສຳນຽງອັງກິດອີກ. ເອີ ໂອເຄ ຊື່ເລື່ອງທີ່ນ້ອງຢາກເລົ່າໃຫ້ອ້າຍຟັງນີ້ແມ່ນຫຍັງນ້ອງ? ແອບຮັກ. ໄອ້ເหี้ຍ ແມ່ງເນັດໄປແລ້ວເວີຍ. ແອບຮັກ. ຮະ? ໂອ້ ກູວ່າຫູໜາກູບັກຫ່າ. ອັນ ເລີ່ມບໍ່? ບໍ່ແມ່ນ. ໂອ້ຍ ນ້ອງ ນ້ອງເຂົ້າໃຈອ້າຍບໍ່? ເຂົ້າໃຈ. ເອີ ຄື ຟັງດີເດີ ຄືເລື່ອງທີ່ນ້ອງຢາກມາເລົ່າໃຫ້ອ້າຍຟັງກໍຄືເລື່ອງແອບຮັກແມ່ນບໍ່? ໂດຍ. ໂອເຄ ອ້າຍຢາກໃຫ້ນ້ອງເລີ່ມເລີຍ ຂໍເລື່ອງດຽວກໍພໍແລ້ວ. ເລີ່ມເລີຍ ເລີ່ມເລີຍ. ໂອເຄ ເລີ່ມຕົ້ນເນາະ ຫຼັງຈາກ ເລີ່ມໃໝ່ເລີຍ ເລີ່ມໃໝ່ເລີຍ ເລີ່ມໃໝ່ເລີຍ. ອັນນີ້ກໍເລີ່ມໃໝ່ແລ້ວເດ້. ໂອເຄ. ອັນນີ້ເນາະ ຫຼັງຈາກເປັນເດືອນກັນຍາເນາະ ຫຼັງຈາກເຂົ້າຮຽນ ປ.3 ໄປນັ່ງກັບໝູ່ເນາະ ນັ່ງໃກ້ໆຄົນແອບມັກ ຊື່ວ່ານາງເປົ້າເນາະ. ຄືວ່າ ໝູ່ຂ້ອຍຊື່ວ່າຈູລີເນາະ ລູລີ ລູລີ ລູລີເນາະ. ຂ້ອຍນີ້ກໍແອບມັກເປົ້າ ຄືວ່າຂ້ອຍມັກເປົ້າເນາະ ກໍມີຄົນໜຶ່ງທີ່ແອບມັກຄືກັນ ຊື່ວ່າເປສະຫວັນ ຄູ່ແຂ່ງຂອງຫ້ອງ. ແບບຕີກັນ ແບບຕີກັນເລີຍແຫຼະ. Oh my god, bro. Oh, hell no, man. What the fuck, man? ບໍ່ເປັນ ແອບມັກອີເປົ້າ ຂ້ອຍນີ້ແອບແບບນັ່ງຮ້ອງໄຫ້ນີ້ແຫຼະ ເສຍນ້ຳຕາເລີຍ ແບບລູກຜູ້ຊາຍເສຍນ້ຳຕາໃຫ້ຄວາມຮັກບໍ່ໄດ້ເນາະ. ຄືເຮົາຕີກັນເລີຍ ຕີເລີຍ ຕີກັນເລີຍອະ ຕ ຕິດກັບເປສະຫວັນຫ້ອງນະ ແຕ່ຈົນອາຈານເນາະ ອາຈານບອກວ່າໃຫ້ຍ້າຍຫ້ອງ ຂ້ອຍນີ້ຢູ່ຫ້ອງ 3/1 ແລ້ວກໍຄົນທີ່ຄູ່ແຂ່ງອະຢູ່ຫ້ອງ 3/3 ແມ່ນແຫຼະ. ຈົນມາພໍ້ເນາະ ກັບໝູ່ຂ້ອຍອີກ ທ້າວ ສົມລິໄຊ ບັກອ້ວນ ຫຼືວ່າຊື່ເຕີດເນາະ. ເພາະຕອນນີ້ເຮົາກໍຢູ່ຫ້ອງ 3/1 ປົກກະຕິເນາະ ແຕ່ຂ້ອຍຍັງແອບຮັກນາງປູເປົ້າຢູ່ເນາະ. ຫຼັງຈາກທີ່ຢູ່ ປ.3 ແລ້ວຢູ່ ປ.4 ຂ້ອຍກໍຢູ່ຫ້ອງ 4/1 ເນາະ. ແບບຫຼິ້ນເຈົ້າປົກກະຕິຕາມນັ້ນແຫຼະຂ້ອຍຫາ ສະໄໝດົມເລີຍແຫຼະ ກໍຄືຢູ່ແບບ ແຕ່ປົກກະຕິບໍ່ມີຫຍັງດອກເນາະ ແບບບາງທີກະຂຽນຈົດໝາຍໃຫ້ເປົ້ານຳ ເຮົານະ. ສ່ວນຫຼາຍໃດເຮົາກໍຈົດ ເຈົ້າບໍ່ ແບບຈົດໝາຍ ແບບເອົາເຈ້ຍຂຽນແກງຫັ້ນເດ. ອ້າຍຕິງຮູ້ຈັກບໍ່? ຮູ້ຈັກຫຍັງນ້ອງ? ແບບ ແບບຈົດໝາຍ ແບບເປັນເຈ້ຍເຮົາແກງໃສ່. ໂອ້ ມຶງຄິດວ່າເປັນຄົນ ມຶງເຮັດແທ້ບໍ່ນ້ອງ? ໂອ້ ດຽວໆ ບໍ່ແມ່ນ ບໍ່ແມ່ນ ບັນຫາຄືນ້ອງ ພວກອ້າຍຮູ້ຢູ່ວ່າຈົດໝາຍ ມຶງຈະເຮັດຄືບັກຕີເປັນເດັກ ປ.2 ດູ. ອ້າຍບໍ່ເປັນຫຍັງ ອ້າຍບໍ່ເປັນຫຍັງ ບໍ່ເປັນຫຍັງ ເລົ່າຕໍ່ເລີຍ ເລົ່າຕໍ່ເລີຍ ຕໍ່ເລີຍນ້ອງ ເລົ່າຕໍ່ເລີຍ ເລົ່າຕໍ່ເລີຍ. ມັນມີຈົດໝາຍເນາະ ແລ້ວກໍແກງໃສ່ຫັ້ນນະ ຫຼືວ່າບາງທີກໍສົ່ງໃຫ້ໝູ່ ໃຫ້ໝູ່ໄປສົ່ງຢູ່ຫ້ອງໜຶ່ງເນາະ. ແບບຄົນລົງສົ່ງຈົດໝາຍແຫຼະ ແບບໝູ່ອະ ແບບລົງສົ່ງຈົດໝາຍ ລົງລົດສົ່ງຈົດໝາຍ ນັ້ນແຫຼະ. ຄິດວ່າແບບນາງບໍ່ຕອບຫຍັງເລີຍ ແບບໝູ່ກໍຄິດໃນໃຈວ່າ ໝູ່ກໍບອກວ່າ ອາຊາລີ ອາຊາລີ ເຂົາບໍ່ໄດ້ມັກມຶງແລ້ວ ກໍແບບແນ່ໃຈເລີຍ ແບບເຮົາກໍ ເຂົາບໍ່ໄດ້ມັກອີ່ຫຼີແຫຼະ ເຮົາຫາ ບາງທີໄດ໋ ເຮົາກໍ ບາງທີກໍຜູ້ຊາຍບາງຄົນເຂົາບໍ່ມັກດອກເຮົາ ບາງທີ. ຊ່ວງອັນນັ້ນນະ ແລ້ວຊ່ວງຕໍ່ໄປ ຊ່ວງກໍຄືແບບມີຍີ່ປຸ່ນມາເນາະ ແບບຫຍັງວະ ແບບຫຍັງວະ ພວກໃນຍີ່ປຸ່ນເຂົ້າມາໃສ່ກ້ອງຫັ້ນເດ ຈື່ໄດ້ຢູ່ແຕ່ ປ.2 ອະ ໄດ້ຈື່ແຕ່ ປ.4. ອ້າຍຈື່ບໍ່ ແບບລົດແບບຄົນຍີ່ປຸ່ນເຂົ້າມານະເດ້. ໂຮງຮຽນປະຖົມ ຈື່ບໍ່ ເຂົາເຈົ້າມາເນາະ ເນາະ. ຕໍ່ເລີຍ ເຂົາມາທັກທາຍຢູ່ໂຮງຮຽນ ຕອນນັ້ນເນາະ ມາຢູ່ຈັດແຖວຂອງຜູ້ລາວຜູ້ຊາຍເນາະ ເຮົາຫາ ບາງທີກໍຫຼິ້ນແບບຫຼິ້ນເກມສະໜຸກສະໜານແບບນັ້ນແຫຼະ. ບາງທີກໍໄດ້ປຶ້ມໄດ໋ ບາງທີໄດ້ປຶ້ມຂຽນນຳ ບາງທີແຫຼະ. ແຕ່ເຮັດຈັ່ງໃດວະ ຄືແບບ ແລ້ວຊ່ວງຕໍ່ໄປກໍຄືແບບເຮົາກໍຢາກຊື້ ຊ່ວງເຂົ້າ ປ.4 ເນາະ ຊ່ວງ ປ.5 ຂ້ອຍກະມີອັນທີໜຶ່ງກໍຄືຂ້ອຍມີດອກໄມ້ເນາະ ແບບຊ່ວງ 14 ກຸມພາ ສະແດງກໍຄືແບບສະແດງໃຈໃຫ້ພວກຮັກເນາະ ແຕ່ສິ່ງເຫັນນີ້ກໍຄືຫຍັງ ເຈົ້າຮູ້ບໍ່? ແມ່ນຫຍັງ? ລາວບໍ່ເອົາດອກໄມ້ມຶງເຫຍ? ຜູ້ຍິງໄຫ້ ໄອ້ສັດ ຜູ້ຍິງໄຫ້ ກູບໍ່ແນ່ໃຈວ່າລາວໄຫ້ເພື່ອຫຍັງ ຄືແບບກູໄຫ້ ຄືແບບຂ້ອຍໃຫ້ດອກໄມ້ເນາະ ລາວໄຫ້ ລາວຢ້ານມຶງຕິນ້ອງ? ນ້ອງເຂົາກໍບໍ່ເຂົ້າໃຈ ຮະ? ລາວຢ້ານມຶງນ້ອງ ໄຫ້ ມີຢູ່ທໍ່ເລີຍ ອ້າວ ໃຫ້ດອກໄມ້ຜູ້ຍິງແລ້ວຜູ້ຍິງໄຫ້ຊິວ່າ ແບບຜູ້ຍິງໄຫ້ແບບໄຫ້ຈິງຈັງນະ. ໂອ້ໂຫ ຢ້ານ ນັ້ນແຫຼະ ແລ້ວກໍຊ່ວງອອກແຮງງານຄືກັນ ຂ້ອຍກໍຫຼິ້ນກັບໝູ່ເນາະ ຂ້ອຍກໍຍ່າງແຫຼະ ເດີນຂຶ້ນຂັ້ນໄດແຫຼະ ຂຶ້ນຂັ້ນໄດປຶບ ເຫັນນາງນະເຈັບທ້ອງ ຂ້ອຍກໍເອະໃຈວ່າລາວທ້ອງຫຼືບໍ່ ກໍບໍ່ຮູ້ຄືກັນ. ແລ້ວກໍລາວກໍໝູ່ຜູ້ຍິງອະມາຊ່ວຍ ເຂົາກໍບອກວ່າລາວ ແລ້ວກໍເອະໃຈວ່າລາວໜ້າຈະທ້ອງລະ ເຂົາກໍວ່າທ້ອງກັບໃຜກໍບໍ່ຮູ້ ກໍບໍ່ແນ່ໃຈເລີຍ. ງ່າຍໆເນາະ. ແລ້ວຜູ້ຍິງຄົນນັ້ນເປັນແນວໃດເນາະ ຫຼັງຈາກທີ່ແບບ ຫຼັງຈາກທີ່ນ້ອງຮູ້ວ່າທ້ອງນະ? ແບບ ກໍຄື ແບບວ່າ ຊ່ວງແລກເຮົາຫຼິ້ນແບບ ຫຼິ້ນລາຍຈັບໂຈນເນາະ. ຈະຮູ້ບໍ່ແບບລາຍຈັບໂຈນ? ຮູ້ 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 ຮູ້. ກໍຄືແບບກຳລັງ ເຂົາຫຼິ້ນແບບທີ່ເປັນໂຈນເນາະ ແລ້ວເຂົາຫຼິ້ນເປັນຕຳຫຼວດ ກໍແລ່ນຂຶ້ນເທິງ ແລ້ວກໍເຫັນລາວເຈັບທ້ອງ. ໂອ້. ລາວວ່າໜ້າຈະທ້ອງຈິງຈັງແຫຼະ ກໍບໍ່ຮູ້ໃນໃຈເລີຍ. ກໍຄືແບບໝູ່ຊ່ອຍໃຫ້ແຫຼະ. ຂ້ອຍກໍບໍ່ເອະໃຈຫຍັງດອກ ກະນາງໜ້າຈະທ້ອງແລ້ວ ໜ້າຈະມີຜູ້ຊາຍຄົນໜຶ່ງທີ່ມາແອບມັກແນ່ນອນ. ຫຼັງຈາກນັ້ນເປັນຈັ່ງໃດຕໍ່ຊະ? ມີລູກບໍ່? ກະຊິບໍ່ໄດ້ວ່າຫຍັງດອກ ກະ ນັ້ນແຫຼະຄັບ ນັ້ນແຫຼະ. ອ້າວ ນັ້ນແຫຼະ ນັ້ນຫຍັງ? ສອງຄົນ ຮະ? ນັ້ນແຫຼະ ນັ້ນຫຍັງນ້ອງ? ນັ້ນແຫຼະ ນັ້ນຫຍັງ? ມີລູກບໍ່? ໂອ້ຍ ໃຈເຢັນ ບໍ່ແມ່ນ ແບບຫຼິ້ນລາຍຈັບໂຈນນັ້ນແຫຼະ. ຕັດ ຂ້າມໄປເນາະ ເລື່ອງຜ່ານໄປນະ ແລ້ວຜ່ານຕອນເຊົ້າເນາະ ບັກເປ້ຍມາກວນຕີນເຮົາ ວ່າໃຫ້ຂ້ອຍເລີກກັບອີ່ເປົ້າ. ແມ່ງ ໄອ້ສັດ ກູວ່າຊິສູ້ກັນນີ້ແຫຼະ ແມ່ງ ແບບຫຼິ້ນເບັ່ງພະລັງກັນ ໄອ້ສັດ ແບບບ້ຽວໆນະ ຂ້ອຍນະ ແບບໃສ່ກັນປັບປັບປັບ ແບບບໍ່ໄດ້ຕີກັນອະໄລ ແບບຕີລົມໆຫັ້ນແຫຼະ. ດຽວໆໆ ຄືນີ້ ອັນນີ້ແມ່ນເລື່ອງແອບມັກບໍ່ນີ້? ເລື່ອງຈິງ. ດຽວໆ ນ້ອງ ດຽວເອົາເທົ່ານີ້ກ່ອນຊະ. ເອົາໄວ້ເທົ່ານີ້ກ່ອນ ດຽວອ້າຍຈະໃຫ້ຄຳແນະນຳນ້ອງຊະ. ຄືອ້າຍຮູ້ສຶກວ່າຕັ້ງແຕ່ອ້າຍຟັງມານີ້ ຄືການເລົ່າເລື່ອງຂອງນ້ອງເນາະ ອັນນີ້ຄືເວົ້າເນາະ ອ້າຍຮູ້ສຶກວ່າການເລົ່າເລື່ອງຂອງນ້ອງແບບມັນຈະ ເວົ້າຕົງໆເລີຍ ຄືແມ່ນບໍ່ເຂົ້າໃຈ ຄືອ້າຍພະຍາຍາມແບບຕັ້ງໃຈຟັງຫັ້ນນະ ມັນບໍ່ເຂົ້າໃຈແບບໂຄດໆເລີຍຫັ້ນນະ. ອ້າຍຢາກໃຫ້ນ້ອງປັບແກ້ເລື່ອງການແບບລຽງຄຳຕໍ່ຄຳນຳຫັ້ນແຫຼະ. ແລ້ວກະອີກຢ່າງຄືອ້າຍຖາມຫັ້ນນະ ຄືຜູ້ຍິງຫັ້ນນະທ້ອງບໍ່ ແຕ່ນ້ອງບອກວ່າຜູ້ຍິງເຈັບທ້ອງ. ສະຫຼຸບຄືຜູ້ຍິງ ແບບລາວທ້ອງ ແບບລາວທ້ອງອີ່ຫຼີ. ບໍ່ ຟັງກ່ອນ ລາວອະທ້ອງອີ່ຫຼີ ນີ້ນະ ໜ້າຈະທ້ອງອີ່ຫຼີ. ທ້ອງມີລູກຊິຫວາ? ບໍ່ຮູ້ຄືກັນລະ ລາວນະແບບປວດທ້ອງຈິງຈັງຫັ້ນແຫຼະ. ເອົ້າ ແລ້ວຕອນນັ້ນຢູ່ ປໍໃດ? ສະໄໝນັ້ນໜ້າຈະເປັນ ປ.5. ໂອ້ຍ ອາຍຸຈັກປີ? ອາຍຸຈັກປີຕອນນັ້ນເນາະ ອາຍຸຈັກປີ? ຕອນນັ້ນຂ້ອຍອາຍຸ 15 ປີ. ຖ້າ ປ.5 ໄດ້ 15 ປີ. ໂອ້ ໂອເຄ ກໍມີແຕ່ວ່າອ້າຍແນະນຳໃຫ້ໄດ້ເທົ່ານີ້ແຫຼະເນາະ ເລື່ອງການເລົ່າເລື່ອງ ແລ້ວກໍນ້ອງ ຢາກໃຫ້ນ້ອງແບບໄປປັບປ່ຽນເລື່ອງໄມນຳແດ່. ໄວ້ຮອບໜ້າມາເລົ່າ ບາງເທື່ອອາດຈະດີຂຶ້ນເນາະ. ຂອບໃຈນ້ອງຫຼາຍເດີ. ນ້ອງຊື່ຫຍັງບໍນ້ອງ? ກີ້ເນາະ. ຊື່ VK ກໍໄດ້ເນາະ. VK ເນາະ. ໂອ້ ໂອເຄ ໂອເຄ. VK ດອງ. ປຽກຫົວບັກທີ່ມັນບອກວ່າແມ່ງລາວຕິດຄູດາວໃນການເວົ້າແມ່ນ. ເຮີ້ຍ ເหี้ຍ. ໄປແລ້ວຫວາ? ໄອ້ເອີຍ ຢາກຫົວໂຕນ້ອງຄົນນັ້ນມັນ ນ້ອງເກໂທ ອັນບອກວ່າລາວຕິດຄູດາວໃນການເວົ້ານະ ໂຄດເหี้ຍເລີຍແມ່ນີ້. ແລ້ວແມ່ງຈັງຫວະຫາແລ້ວແມ່ນີ້ ບໍ່ ເອີຍ ຈັງຫວະແບບໂຕອັນຫຍັງວະ ນ້ອງບອກວ່າເອົາດອກໄມ້ໄປໃຫ້ແລ້ວໄຫ້ຫັ້ນນະແມ່ນີ້. ແລ້ວແມ່ງນ້ອງເກໂທມັນບອກວ່າ ບໍ່ແມ່ນລາວຫຼໍ່ຫຼາຍ ບໍ່ແມ່ນລາວຫຼໍ່ໂພດຈົນໄຫ້ພຸ້ນນະ ເອີຍ ແມ່ງ. ໂອ້ ບັນຫາຄືເລື່ອງທີ່ນ້ອງເລົ່າມານີ້ ກູຮູ້ສຶກວ່າແບບມັນໜ້າຈະເປັນເລື່ອງຊີວິດປະຈຳວັນແລ້ວແຫຼະ ກູວ່າໜ້າຈະບໍ່ແມ່ນເລື່ອງ ສຳລັບອ້າຍ ອ້າຍທີ່ຕົກໃຈກ່ອນ ອ້າຍຕົກໃຈທີ່ແບບຫຍັງເກາະ ສະເໝີ ປ.5 ນະ. ໄອ້ເหี้ຍ ແມ່ງສະເໝີ ປ.5 ແມ່ງ 15 ປີ ໄອ້ເหี้ຍ ປົກກະຕິ ປ.5 15 ປີ ມັນຄວນຢູ່ ມ.4 ມັນຕ້ອງ ມ.1 ແລ້ວ ມັນຕ້ອງ ມ.1 ມ.2 ແລ້ວ. ເອີ ມ.1 ມ.2 ເອີ ບໍ່ກະ ໂອ້ຍ ແມ່ນຫວາອ້າຍ ມ.1 ມ.2 ຊະບໍ? ແມ່ນ. ບໍ່ ປົກກະຕິ ມ. 15 ປີຄວນຢູ່ ມ.4 ໄດ໋. ມ.3 ໃຊ່ ມ.3 ມ.3 ມ.4 ອ້າຍ ຄືຖ້າສົມມຸດວ່າ ມ.6 ເນາະ ມ.6 ອາດຈະເປັນ 16 ມ.7 ເປັນ 17 ແລ້ວກໍ ມ.6 ຫັ້ນນະແມ່ນ 16 ມ.7 ຫັ້ນແມ່ນ 17 ບໍ່ກໍ 18 ປະມານນີ້ນະ. ຖ້າວ່າ ແຕ່ວ່າ 15 ປີຢູ່ ປ.5 ນີ້ນະ ໄອ້ເหี้ຍ ກູວ່າມຶງລົງສະເໝີມາຫຼິ້ນກັບເດັກນ້ອຍລະ. 15 ປີ ມ.5 15 ປີ ມ.5 ໃຊ່ບໍ່? ມ.4 ມ.5 ກຳລັງດີອ້າຍ ປ.5 ແຕ່ນ້ອງຄົນນັ້ນມັນເວົ້າວ່າ ປ.5 ໄອ້ເหี้ຍ ແມ່ງລົງມາຫຼິ້ນສະເໝີມ ໄອ້ສັດ ຄົນເหี้ຍນະແມ່ງນີ້ລົງມາຫຼິ້ນສະເໝີມເອົາລູກເຮີ້ຍ ເປໂຫດເນາະ ເປໂຫດ ລົງເຊີບປະຖົມເປັນຕົ້ນເດັກນ້ອຍ. ເວີຍ ບາງເທື່ອແບບເບື່ອແລງອີປິກແລ້ວລົງໄປຫຼິ້ນກັບອັນແກນມາສເຕີຊີ້ ຕີໂຄດເหี้ຍເລີຍ. ເຮີ້ຍ ມາຈິງຈັງລະ ຈິງຈັງລະ. ຂອບໃຈນ້ອງກີ້ຫຼາຍເນາະ ມີແຕ່ວ່າທັກຫານ້ອງນາວິນເດີ ນ້ອງນາວິນລາວຊິໃຫ້ລາງວັນສ່ວນໂຕເນາະ ເປັນການ